ເບິ່ງ ເບິ່ງ ຊິເບິ່ງໝາກໂມນ້ອງເຕ້ຍກ່ອນເດີພີ່ນ້ອງເດີເນາະ. ຊິເບິ່ງໝາກໂມນ້ອງເຕ້ຍກ່ອນ ຫວານບໍ່ນີ້ເນາະ? ຫວານ. ຫວານຄັກແນ່ບໍ່ນ້ອງເຕ້ຍ? ໂດຍ. ໂດຍ ພີ່ນ້ອງເອີຍເນາະ ນີ້ ເພິ່ນຜ່າໝາກໂມງິ້ມໜຶ່ງສູ່ກິນ ພີ່ນ້ອງເອີຍເນາະ ລອງເບິ່ງວ່າຊິແຊບບໍ່. ຄັນວ່າຫຍັງຊິຊື້ຊ່ອຍເດີ. ໂດຍ. ຄັນບໍ່ຫວານບໍ່ຊື້ຊ່ອຍເດ້. ໂດຍ. ໄດ້ເບິ່ງດູວ່າມີຈັກໝາກ? ມີ 70 ພັນ. ຫຼື 70 ພັນ? ໂດຍ. ຂອງນ້ອງເຕ້ຍ 70 ພັນ ພີ່ນ້ອງເອີຍເນາະ. ເອົາໃຫ້ 100,000. ໂດຍ. ໃຫ້ 100,000 ເດີ. ໃຈ. ໂດຍ ໂດຍ. ຂອງປ້າບາດນີ້ ຂອງປ້າເທົ່າໃດຫະ? ຖົງ 30 ພັນ. 30 ບໍ່? ຂອງ 30 ພັນ. 50 ນຳກໍໄດ້. 50 ບໍ່? ເອົາ ທາງນີ້ບໍ່ຫຼຸດໃຫ້ເນາະ. ເອົ້າ ໃຈດີແທ້ຊະພີ່ນ້ອງເອີຍ. ດຽວ ພີ່ນ້ອງເອີຍເນາະ ແນມໄປຄືຄຸ້ນໆ ພີ່ນ້ອງເອີຍເນາະ. ໂອ້ ມັນເຕ້ຍບໍ່ເນາະ? ຮ້ານເພິ່ນຄືຢູ່ພີ້ ພີ່ນ້ອງເອີຍ. ນີ້ ຮ້ານຂາຍໝາກໂມເພິ່ນຄືຢູ່ພີ້ເນາະ ແຕ່ຄືເຫັນມາຕັ້ງຢູ່ພີ້ ພີ່ນ້ອງເອີຍ. ຄຸ້ນໆ ໄດ໋ນີ້ເນາະ. ດຽວເບິ່ງ ດຽວເບິ່ງກ່ອນ ລາຄາຂີ້ຕົມເດ້ນີ້ ພີ່ນ້ອງເອີຍ. ລາຄາຂີ້ຕົມເພິ່ນໄດ້ເນາະ. ໂອ້ ໂທ້ ໂອ້ ແມ່ນອີ່ຫຼີ ພີ່ນ້ອງເອີຍ. ນ້ອງເຕ້ຍ ນ້ອງເຕ້ຍ. ໂອ້ ເບິ່ງ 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 ເອົາລົດເຂົ້ານີ້ກ່ອນ. ອຶບ ຂາຍຫຍັງອັນນີ້ເນາະ? ເບິ່ງກ່ອນ ເຈ້ຍຂາຍຫຍັງອັນນີ້ເນາະ? ສະບາຍດີເດີພີ່ນ້ອງເດີເນາະ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂອ້ຍ ມື້ນີ້ກໍມີໂອກາດໄດ້ລົງມາທາງນີ້ພີ່ນ້ອງເອີຍ. ເຮືອນນ້ອງເຕ້ຍ ຂາຍໄປຊັ້ນເນາະ. ແວະຊື້ໝາກຕ້ອງພີ່ນ້ອງເອີຍເນາະ. ນີ້ ໝາກຕ້ອງຢູ່ທາງແຄມທາງ ໝາກຕ້ອງ ບ້ານເຮົາເອີ້ນໝາກຕ້ອງເນາະ. ຝັ່ງໄທເອີ້ນໝາກຫຍັງອັນນີ້ພີ່ນ້ອງເອີຍ? ເອີ້ນໝາກຕ້ອງຄືກັນຢູ່ບໍ່ນີ້ເນາະ? ນີ້ ນີ້ພີ່ນ້ອງເອີຍເນາະ ໝາກຕ້ອງ ຊື້ສອງຖົງ ຖົງລະ 20 ພັນກີບ. ໂອ້ຍ ພໍໄດ້ແກ້ງ່ວງແດ່ພີ່ນ້ອງເອີຍ. ພໍໄດ້ແກ້ງ່ວງ ແກ້ງ່ວງ. ເບິ່ງ ລອງໄປຫາເພິ່ນກ່ອນ. ໂອ້ ຄືໜ້າຄຸ້ນໆ. ສະບາຍດີ ສະບາຍດີນ້ອງເຕ້ຍ. ຂາຍຫຍັງອັນນີ້? ຂາຍໝາກໂມ. ໂດຍ. ວ້າ ເດີ ສະບາຍດີເດີທາງນັ້ນເດີ. ໂອ້ ຄືລຸແທ້ນີ້. ອ່ະ ໃສ່ໄມ້ແດ່ ບໍ່ໄດ້ມາຫຼິ້ນນຳຕະຫຼົນພີ່ນ້ອງເອີຍ. ບໍ່ໄດ້ເຂົ້າໂຮງຮຽນບໍ່? ພັກແຫຼະ. ພັກແຫຼະ? ໂດຍ. ພັກແຕ່ດົນແລ້ວ? ພັກແຕ່ດົນແລ້ວ. ໄປຈັກມື້ແລ້ວ? ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ. ອັນໃດເກາະ? ພັກຍັງບໍ່ຮອດເດືອນ. ຍັງບໍ່ຮອດເດືອນ. ໂດຍ. ພໍດີສຽງລົດພີ່ນ້ອງເນາະ ບໍ່ໄດ້ຍິນ. ໂອ້ ໂທ້ ມາຂາຍໝາກໂມ. ໂດຍ. ໝາກໂມເອົາມາແຕ່ໃສນີ້? ໝາກໂມເອົາມາແຕ່ບ້ານ. ມາແຕ່ບ້ານໃດ? ຖາມປ້າ. ປ້າ? ບ້ານຕົ້ນເຜິ້ງ. ຮະ? ບ້ານຕົ້ນເຜິ້ງ. ບ້ານຕົ້ນເຜິ້ງ. ໂດຍ. ໂອ້ ແຕ່ໝາກໂມມາແຕ່ບ້ານຕົ້ນເຜິ້ງພີ່ນ້ອງເອີຍ. ຮັບມາແບບໃດນີ້ເອື້ອຍ? ຮັບມາ ເປັນລົດໄຖ ລົດໄຖ 3 ລ້ານ. ໂອ້ ປັນລົດໄຖບໍ່? ໂດຍ. ລົດໄຖໜຶ່ງ 3 ລ້ານ. ໂອ້ ບັດນີ້ເຮົາເອົາມາຂາຍນີ້ຊິໄດ້ປະມານເທົ່າໃດ? ໄດ້ຢູ່ປະມານ ກຳໄລບໍ່? ໂດຍ. ປະມານລ້ານໜຶ່ງນະ. ໂອ້ ໂດຍ ປະມານລ້ານປາຍເນາະ. ໂດຍ. ເບິ່ງ ດຽວສັກໜ້ອຍວ່າບັງລູກຄ້າໄດ້ນີ້ພີ່ນ້ອງເອີຍເນາະ. ເອົາ ກໍໄດ້ຢູ່ແລ້ວວ່າເນາະ. ໄດ້. ກໍວ່າ ໂອ້ ໝາກແຕງກໍມີບໍ່ນີ້? ມີ. ໝາກແຕງ ໝາກມ່ວງ. ໂອ້ ຫອມແທ້ນີ້ເນາະ. ໝາກແຕງ ໝາກມູນີ້ເພິ່ນປູກຢູ່ໃສອັນນີ້ນະ? ປູກຢູ່ໄຮ່. ປູກຢູ່ໄຮ່ບໍ່? ພີ່ຫຼ້າມາຍັບ ມານັ່ງຢູ່ພີ້. ພີ່ນ້ອງເອີຍ ບໍ່ໄດ້ພໍ້ກັນດົນກັບນ້ອງເຕ້ຍເນາະ. ເຂີນ ເຂີນຢູ່ບໍ່ນີ້? ຮະ? ບໍ່ພໍ້ກັນດົນ. ຢາກກິນໝາກມູ. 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 ຢາກກິນໝາກມູກໍພາກິນແລ້ວ ເຫັນບໍ່ເນາະ. ໝາກມູຕົວເອງຢູ່ ຍ່າງແທ້ງເນາະ. ໄດ້ຂາຍໄດ້ເທົ່າໃດແລ້ວມື້ນີ້? 25,000. ໄດ້ 25,000. ໂດຍ. ຄືມາຂາຍຢູ່ຝັ່ງນີ້ ຢູ່ຫັ້ນເດ້ຊະ? ບໍ່ ຢູ່ຝັ່ງນັ້ນເຂົາຂວາມທາງຍາກ. ຂວາມທາງຍາກບໍ່? ໂດຍ. ໂອ້ ເຂົາກຳລັງເຮັດທາງ. ຂວາມທາງຍາກແຫຼະ ກໍເລີຍມາຂາຍຢູ່ຝັ່ງນີ້ບາດນີ້. ໂດຍ. ເພາະເພິ່ນເຮັດທາງໃໝ່ເນາະ ເພິ່ນເຮັດທາງໃໝ່ແຫຼະ ໄດ້ອັນມາຂາຍຢູ່ຝັ່ງນີ້ພີ່ນ້ອງເອີຍເນາະ. ໂອ້ຍ ຄືຕາກແດດແທ້ລະບາດນີ້. ວ່າຊິຖອຍເຂົ້າຮົ່ມກະເທີ. ກະເທີ. ໂອ້ຍເນາະ ແຕ່ກີ້ກໍຮົ່ມຢູ່ແມ່ນບໍ່? ແມ່ນ. ໄລ່ເຍອະ ໄປນຳຕາເວັນ. ເມື່ອຍ ອັນຍ້າຍຫຼາຍເທື່ອແລ້ວແມ່ນບໍ່? ແມ່ນ. ຫວານຢູ່ບໍ່ນ້ອງເຕ້ຍ ໝາກມູນີ້? ຫວານ. ຄັກແນ່. ໂດຍ. ບໍ່ໄດ້ຕົວະບໍ່? ບໍ່. ແມ່ນບໍ່? ພິສູດເບິ່ງດູ ພິສູດເບິ່ງດູ. ໂອ້ຍ ຊິຕົວະບໍ່ຈັກ ຍັງ ຈະວ່າບໍ່ຫວານບໍ່ຈັກບໍ່? ຫວານ. ຫວານບໍ່? ໂດຍ. ກໍໄດ້ 25,000 ມື້ນີ້. ໂດຍ. ເອົາມາຫຼາຍຢູ່ບໍ່? ເອົາມາເຕັມລົດ. ເບິດ. ເຕັມລົດ. ໂອ້ ຖືວ່າເບິດໄວຢູ່ເດ້. ໂດຍ. ເບິດ ເອົາມາເຕັມລົດ ແລ້ວກໍຂາຍເບິດມື້ນີ້ເລີຍບໍ່ ຫຼືວ່າໃດ? ບໍ່. ໂອ້ ແລ້ວຂາຍສອງມື້. ໂດຍ. ຂາຍສອງມື້ແລ້ວກໍມາຂາຍ ມັນບໍ່ເບິດແລ້ວກໍມາຂາຍຕໍ່ອີກ. ແມ່ນ. ເບິດແລ້ວກໍໄປເອົາອີກແມ່ນບໍ່ນີ້? ແມ່ນ. ພີ່ນ້ອງເອີຍເນາະ ໝາກມູ ໝາກເທົ່າໃດຕົວນີ້ນ້ອງເຕ້ຍ? 25 ບໍ່ແມ່ນຂອງເພິ່ນ. ຂອງປ້າບໍ່? ໂດຍ. ຂອງເຈົ້າເດ້? ຕົວນີ້. ໃສ່ຕົວໃດ? ຕົວນ້ອຍໆນີ້. ໂດຍ. ຂອງເຈົ້າຄືໝາກນ້ອຍແທ້? ຄືວ່າໝາກໃຫຍ່ເດ້? ເອົາພັນໃຫຍ່. ເອົາພັນໃຫຍ່. ໂດຍ. ເອົາພັນໃຫຍ່. ໃຊ່ແມ່ຕູ້ຈະໄປໃສ? ຢູ່ໃນ. ຢູ່ໃນ. ໂດຍ. ຫາກໍມາແຕ່ໂພນສິມ. ຫາກໍມາແຕ່ໂພນສິມ. ໄປຫຍັງໂພນສິມ? ເມືອເຮືອນ. ເມືອເຮືອນ. ໂດຍ. ບໍ່ໄດ້ເຂົ້າໄປຫາແຕ່ດົນແຫຼະ. ເປັນຈັ່ງໃດເຮືອນຊານບ້ານຊ່ອງ? ຄືເກົ່າ. ຄືເກົ່າ. ໂດຍ. ຍັງງາມຄືເກົ່າ. ໂດຍ. ພາກັນນອນຢູ່ຫັ້ນລະວ່າຊຸມື້ນີ້ກະ? ບາງມື້ກໍບໍ່ໄດ້ເມືອ ນອນພີ້ມັນຍາກ. ທ່ຽວໄປທ່ຽວມາບໍ່? ໂດຍ. ພໍ່ຕູ້ເຈົ້າໄດ້ເປັນຈັ່ງໃດ ພໍ່ຕູ້ເຈົ້າ? ໄຄແນ່. ໄຄແນ່ແຫຼະ. ໂດຍ. ໂອ້ ວ່າດີຂຶ້ນກວ່າເກົ່າ. ໂດຍ. ມັນອອກບໍ່? ຫຶ. ແຕ່ວ່າເພິ່ນກິນ ບໍ່ຮູ້ຄືກັນ. ເພິ່ນກິນຢາບໍ່ ຫຼືວ່າຈັ່ງໃດ? ກິນ. ຄືວ່າເພິ່ນເປັນໜິ້ວໝາກຂະດັງ. ກິນນ້ຳຕົ້ມ. ນ້ຳຕົ້ມບໍ່? ໂດຍ. ພີ່ນ້ອງເອີຍ ດີແລ້ວເນາະ ພີ່ນ້ອງເອີຍ ພາກັນຄ້າຂາຍໝາກມົມໝາກໂມ ແຕ່ລະປີກໍໄດ້ຂາຍຊຸປີໄດ້ເນາະ. ໄດ້ຂາຍຊຸປີແຫຼະ ຊ່ວງນີ້ເນາະ. ໂດຍ. ພໍໄດ້ຂາຍຢູ່ ພີ່ນ້ອງເອີຍ ເພິ່ນກໍໄດ້ເຮັດໄປ. ຄືທາງປ້າເຈົ້າລະ ເຮືອນເຈົ້າໄດ້ຢູ່ໃສ ເຮືອນເຈົ້ານະ? ຢູ່ນີ້ເລີຍບໍ່? ເຮືອນກໍຢູ່ນີ້ເລີຍ. ໂດຍ. ໂອ້ຍເນາະ ໃຊ້ກອງນີ້ຂອງໃຜຕົວນີ້? ຂອງປ້າ. ຂອງປ້າ ມີແຕ່ຂອງປ້າ. ຂອງເຈົ້າເດ້ຊະ? ຕົວນັ້ນ. ມີແຕ່ໝາກນ້ອຍໆນະ. ໂດຍ. ອ້າວ ເອົາໝາກໃຫຍ່ໆເດີມາຂາຍເດີ ເອົາໝາກໃຫຍ່ໆເດ້ມາຂາຍ. ໝາກແຕງເດ້ ແຕງຂອງປ້າ. ຂອງປ້າມີແຕ່ໝາກໂມ. ມີແຕ່ໝາກໂມ. ໂດຍ. ຂອງເຈົ້າມີແຕ່ໝາກໂມ. ໂດຍ. ພີ່ນ້ອງເອີຍ ແວະວຽນເຂົ້າມາ ຫາທາງນ້ອງເຕ້ຍມື້ນີ້ກໍໄດ້ ບໍ່ໄດ້ເຂົ້າໄປຢ້ຽມຢາມເພິ່ນແຕ່ດົນ ມາຕັ້ງແຕ່ຕະກີ້ພຸ້ນເນາະ ດົນ ໂດຍ ມາຕັ້ງແຕ່ເອົາເຂົ້າເອົານ້ຳໄປໃຫ້ເພິ່ນຕອນນັ້ນພຸ້ນ ພີ່ນ້ອງເອີຍ. ຄືໄດ້ຍິນຂ່າວວ່າແມ່ຕູ້ເຈົ້າໄປໄທບໍ່ ກີ້ນີ້ເພິ່ນໄປຫຍັງ? ໄປແລ້ວກໍມາ ໄປຫາແມ່. ອໍ ໄປຫາແມ່ເຈົ້ານະ? ໄປສົ່ງເຫັດ. ໄປສົ່ງຫຍັງ? ສົ່ງເຫັດ. ສົ່ງເຫັດ. ໂດຍ. ເຫັດຫຍັງນະບາດນີ້? ເຫັດປວກ ເຫັດໄຄ. ເຫັດປວກບໍ່? ໂດຍ. ເອົາໜຶ້ງໄວ້ບໍ່? ໜຶ້ງແມ່ນຕູ້. ໜຶ້ງໄວ້ຕູ້ແຫຼະ ໜຶ້ງໄວ້ຕູ້ແຫຼະ ອັນວ່ານັ້ນ ໜຶ້ງແມ່ນຕູ້ແລ້ວເອົາມາສົ່ງ. ໂອ້ ມັນບໍ່ຢາກແຈ້ງໄງພີ່ນ້ອງ ມັນຢາກຍ້ອນແສງ ມັນຖືກແດດແດ່ເນາະ. ໂດຍ. ມັນຕ້ອງຫັນມາທາງນີ້. ເອີຍເນາະ ມາຢືນດ້ານໜ້າຮ້ານເພິ່ນນີ້ ລູກຄ້າບໍ່ເຂົ້າແລ້ວນີ້ເນາະ. ເຂົ້າ. ເຂົ້າຢູ່ບໍ່? ໂດຍ. ເພາະຝັ່ງນັ້ນມັນຂາຍຍາກເນາະ. ໂດຍ. ຄົນເຂົາບໍ່ຢາກຂ້ວມ ມັນຍາກ. ບໍ່ມີບ່ອນຈອດລົດ. ເພິ່ນກຳລັງເຮັດທາງໃໝ່ພີ່ນ້ອງເນາະ ທາງເຂົ້າບ້ານ ທາງເຂົ້າບ້ານທາດເນາະນີ້ ເພິ່ນກຳລັງປູຄອນກຣີດໃໝ່ພີ່ນ້ອງເອີຍ. ປູທາງຄອນກຣີດ ທາງອີ່ຫຍັງກໍເອີ້ນນະ ທາງຄອນກຣີດເນາະ ທາງເບຕົງບໍ່? ໂດຍ. ທາງຄອນກຣີດນີ້ແຫຼະພີ່ນ້ອງເອີຍ ເພິ່ນຊິປູຄອນກຣີດໃໝ່ເນາະ. ປູທັບເລີຍ ພຸ້ນແຫຼະ ຮອດຕົວໜ້າທາງພຸ້ນແຫຼະ. ສຸດທາງນະ ເຂົາກໍເລີ່ມຈາກທາງນີ້ ແລ້ວກໍປ່ອຍໃຫ້ຄົນໄປທາງນັ້ນ. ເຂົ້າໂຮງຮຽນ ປໍໃດແລ້ວເຈົ້າ? ປໍ 3 ຂຶ້ນ ປໍ 4 ປີນີ້. ອໍ ປໍ 3 ປໍ 3 ຂຶ້ນ ປໍ 4 ປີນີ້ເນາະ. ໂດຍ. ອ່ານເປັນແລ້ວວ່າໜັງສື? ເປັນຢູ່. ເປັນຈັ່ງໃດຄືໜ້າຕາໂສກເສົ້າແທ້ນີ້ ຮະ? ຮະ? ຄືບໍ່ມ່ວນບໍ່ຊື່ນແທ້? ຮະ? ແລ້ວກໍປົກກະຕິບໍ່ນີ້? ໂດຍ ປົກກະຕິ. ທຸກມື້ກໍຢູ່ແບບນີ້ແຫຼະ. ຈັກແລ້ວເນາະ ບໍ່ໄດ້ເຂົ້າໄປແຕ່ດົນ ພີ່ນ້ອງເພິ່ນກໍໄດ້ ແຕ່ວ່າດົນໆຈັ່ງມານີ້ ຢ້ານລືມກັນຢູ່ ນ້ອງເຕ້ຍນີ້ເນາະ. ບໍ່ລືມ. ບໍ່ລືມບໍ່? ຄິດຮອດຢູ່ບໍ່? ຮອດ. ບໍ່ໄດ້ມາຫາເລື້ອຍພີ່ນ້ອງ. ມື້ນັ້ນເຮົາກໍເຫັນເຈົ້າຜ່ານໄປ. ໄປໃສ? ໂອ້ ເຈົ້າກາຍ. ມື້ໃດ ມື້ໃດ? ເຮົາກໍລືມແຫຼະ. ມື້ໃດວະ? ບໍ່ເກີນສອງສາມມື້. ເຈົ້າເຫັນບໍ່? ເຫັນ. ແຕ່ວ່າວານນີ້ ມື້ມາຫາພະອາຈານນະ ບໍ່ຈັກ ພະອາຈານມາແຕ່ຝັ່ງໄທ ແຕ່ວ່າບໍ່ແມ່ນພະອາຈານຈອງໃດ. ພະອາຈານເພິ່ນມາ ແຕ່ເພິ່ນບໍ່ໃຫ້ຖ່າຍຄລິບ ເພິ່ນບໍ່ໃຫ້ອັນອອກສື່ນະພີ່ນ້ອງ ເພິ່ນຢາກພໍ້ທີມງານ ກໍເລີຍມາຫາເພິ່ນຄາວໜຶ່ງຢູ່ພະທາດອີ່ຫັງນີ້ ແລ້ວກໍພາກັນກັບ. ໃຊ່ນະ ລອງເບິ່ງແດ່ແມ່ ໝາກໝູນະ ພິສູດເບິ່ງແດ່ແມ່. ຮະ ຊິກິນລອງເບິ່ງນີ້. ປ້າມີດເດ້. ຫວານດີບໍ່ນີ້? ໃຊ້ມີດກໍຄືບໍ່ມີດ້າມມີເລື່ອມແທ້ນະ. ມັນຫັກ. ມີດກໍຫັກບໍ່ແລ້ວ ໂອ້ຍ ຢ່າງເປັນແທ້ນີ້. ບໍ່ເອົາຫຼາຍປານໃດກໍໄດ້ດອກ ເຟືອງໜຶ່ງກໍເຫຼືອເຟືອແລ້ວ. ໃຫ້ຢ້ານເປັນຫວັດຢູ່ນີ້ ກຳລັງໄຄແດ່ໄດ໋ນີ້ນະ. ພີ່ນ້ອງເອີຍ ເບິ່ງໆ ຊິເບິ່ງໝາກໝູນ້ອງເຕ້ຍກ່ອນເດີພີ່ນ້ອງເດີເນາະ. ຊິເບິ່ງໝາກໝູນ້ອງເຕ້ຍກ່ອນ ຫວານບໍ່ນີ້ເນາະ? ຫວານ. ຫວານຄັກແນ່ບໍ່ນ້ອງເຕ້ຍ? ໂດຍ. ໂດຍ ພີ່ນ້ອງເອີຍເນາະ ນີ້ ເພິ່ນຜ່າໝາກໝູງິ້ມໜຶ່ງສູ່ກິນ ພີ່ນ້ອງເອີຍເນາະ ລອງເບິ່ງວ່າຊິແຊບບໍ່. ຄັນຫວານຍັງຊິຊື້ຊ່ອຍເດີ. ໂດຍ. ຄັນບໍ່ຫວານບໍ່ຊື້ຊ່ອຍເດ້. ໂດຍ. ຫວານປານໃດ? ອອກສົ້ມໆໜ້ອຍໜຶ່ງ. ຫວານ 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 ຫວານຢູ່ ຫວານຢູ່. ເວົ້າຫຍອກ ເວົ້າຫຍອກເພິ່ນ. ສ່ວນຫຼາຍມັນສຸກຄັກ ມັນອອກຫວານກວ່ານີ້ເດ້. ບາງຄົນເຂົາກິນໝາກໝູນີ້ເປັນຫວັດ. ເອົາໄປໃສນະ? ຢາກເມືອແລ້ວ. ເອົາ ເພິ່ນມາສົ່ງ. ເນາະ ຊື້ນີ້ແຫຼະພີ່ນ້ອງເອີຍ. ເຫັດບໍ່ມີບໍ່ຊັ້ນນ້ອງເຕ້ຍຊ່ວງນີ້? ບໍ່. ເພາະວ່າຊ່ວງໜຶ່ງນີ້ຄືເຫັດປວກອອກຫຼາຍແທ້ຫວາ. ອອກແຫຼະ ຕະກີ້ເຮົາໄປຫາຮອບໜຶ່ງໄດ້ 200,000. ຖ້າວ່າເຮັດ ຖ້າວ່າໄດ້ເຮັດຫຍັງກໍເອີ້ນນະ ບໍ່ໄດ້ເຮັດຫຍັງກໍ ເຮັດຂ່າບໍ່ ເຮັດໄຂ່ບໍ່? ເຮັດຖ່ານເຮັດໄຂ່ນະ ໂທຫາແດ່ເດີ. ໂດຍ. ວິດແລ້ວບໍ່? ເຮັດປວກກໍຊອກເຜືອເອົາ. ໄດ້ເດືອນ 8 ເດືອນ 9 ນີ້. ເກີນເຮັດໄລ່ບໍ່? ເຮັດໄລ່ກໍແຊບຢູ່ແລ້ວເນາະ. ຍັງບໍ່ທັນອອກບໍ່? ຍັງ ເດືອນ 8 ເດືອນ 9. ເດືອນ 8 ເດືອນ 9 ພີ່ນ້ອງເອີຍເນາະ. ໃສຂອງເຈົ້ານະ ນ້ອງເຕ້ຍ? ຕົວນີ້. ເຫຼືອຈັກໝາກ? ຍັງຢູ່ 13 ໝາກ. 13 ໝາກ. ເທິງໝາກແຕງ 14. 14. ໂດຍ. ສຸກເບິດບໍ່ນະ? ແບບນີ້ເລີຍບໍ່? ແບບນີ້ເບິດເລີຍ. ແບບນີ້ເລີຍແມ່ນບໍ່? ໂດຍ. ແດງໆ ໄປຊີ້ເລີຍ. ໂດຍ. ໂອ້ ໝາກນ້ອຍກໍສຸກ. ໝາກເທົ່າໃດນະ? ໝາກ 5,000. ໝາກ 5,000. ໂດຍ. ໂອ້ ໝາກ 5,000 ພີ່ນ້ອງເອີຍເນາະ. ປະຕູເຮົາຢ້ານມັນສຸ ລາວບໍ່ໃຫ້ຂາຍອອກເບິດ. ຢ້ານມັນສຸ. ຖ້າຂາຍ ຖ້າບໍ່ຢ້ານມັນສຸກໍຂາຍໝາກ 10 ປົກກະຕິກະ. ໂອ້ຍ ມັນນ້ອຍໂພດໝາກ 10 ເນາະ ມັນນ້ອຍໂພດ ກໍບໍ່ຊື້ໄດ໋. ແລ້ວຍອມຢູ່ ຍອມໃຫ້ FC ເບິ່ງຢູ່ຫວາ. ວ່າຈະມີໝາກ 10,000 ວ່າໄດ້ເນາະ. ໂຕ ໝາກ 5,000 ບໍ່ນີ້ນະ? ໂດຍ. ເອົາ ດຽວບ່າວຊິຊື້ຊ່ອຍ ອຸດໜູນຊ່ອຍ ພີ່ນ້ອງເອີຍເນາະ. ລອງນັບເບິ່ງຢູ່ຫາ ມີຈັກໝາກຫາ ໄລ່ເບິ່ງຢູ່ ໄລ່ເບິ່ງດູຫາ ມີຈັກໝາກ? ມີ 70,000. ຫຼື 70,000? ໂດຍ. 70,000 ເອົາໃສ່ຖົງ ໃສ່ຖົງນີ້ ອັນ ເອົາເບິດເລີຍບໍ່? ເອົາເບິດເລີຍ. ຊິຊື້ຊ່ອຍ ແລ້ວກໍເອົາ ຊິຊື້ຊ່ອຍຂອງອັນປ້າຈະພ້ອມ. ເອົາໝາກແຕງນີ້ແຫຼະ ໝາກແຕງຖົງເທົ່າໃດນີ້? ຖົງ 30. ໂອ້ ໝາກແຕງຖົງ ຮະ ຍັງບໍ່ສຸກບໍ່? ເອົາເລີຍ ບໍ່ສຸກກໍເອົານະ. ເອົາມາບົ່ມ. ມັນເປັນຈັ່ງຊີ້ແຫຼະວ່າບໍ່? ອັນນີ້ ຕົວນີ້ສຸກໄດ້ເນາະ. ໝາກແຕງຖົງລະ 30,000 ເປັນຈັ່ງໃດເນາະ? ຊິຊື້ຊ່ອຍເພິ່ນຢູ່ ສັກສອງຖົງ. ໝາກໂມເໝົາໃສ່ລົງເຕ້ຍເນາະ. ໂອ້ຍ ພີ່ນ້ອງເອີຍ ມາຜູ້ດຽວ ມື້ນີ້ກໍໄດ້. ບ່າວສາລີໄປມາບໍ່? ບ່າວສາລີດຳນາ ເມື່ອວ່າເມື່ອດຳນາຊ່ອຍມາບໍ່? ເປັນຢູ່ບໍ່ດຳນາ? ເປັນ. ໂອ້ຍ ພີ່ນ້ອງເອີຍ ໝາກແຕງກໍມີບໍ່? ມີໝາກໜຶ່ງ. ໄລ່ໝາກແຕງພ້ອມລະວ່າກິນນີ້ນະ. ຮະ? ໝາກແຕງນຳ. ບໍ່ໄດ້ສີດຫືດສີດຢາແລ້ວວ່ານີ້ເອື້ອຍ? ບໍ່. ໝາກ ເຂົາປູກໃສ່ໄຮ່ບໍ່? ບໍ່ແມ່ນໝາກໂມ ມັນວ່າສວນອ້ອຍສວນຫຍັງນະວ່າ? ບໍ່ ຄັນໝາກໂມສວນອ້ອຍນະ ວ່າແສນບໍ່ຢາກ. ຄັນໝາກໂມນັ້ນນະ ມັນ ເປັນສວນອ້ອຍເກົ່າ ແຕ່ເຂົາບໍ່ໄດ້ໃສ່ແລ້ວ. ບໍ່. ຖ້າວ່າໝາກໂມສວນອ້ອຍນະ ວ່າແສນກໍບໍ່ຄຶດ ບໍ່ຢາກໃຫ້ພີ່ນ້ອງ ມັນບໍ່ ແຕ່ວ່າມັນເປັນຜຸຍເປັນຫຍັງຊີ້ນະ. ໝ່ອງທີ່ວ່າເຄີຍໄປເອົາແຕ່ລະປີຫັ້ນບໍ່? ແມ່ນ. ໝ່ອງເກົ່າຫັ້ນບໍ່? ແມ່ນ. ໂອ້ ເພາະວ່າຮອດຍາມນີ້ມານະ ເຫັນລາວໄປເອົານະ ພີ່ນ້ອງເອີຍເນາະ. ຮອດຍາມນີ້ເພິ່ນນະ ເຫັນເພິ່ນໄປເອົາໂລດຫັ້ນນະ ໝາກໂມນະ. ເພາະວ່າຄັນສ່ວນຫຼາຍໝາກໂມສວນອ້ອຍກໍເຫັນເພິ່ນເອົາຕອນໃດ? ໝາກໂມສວນອ້ອຍ ເວລາເຮົາກິນມັນຊິຊາປາກ. ແມ່ນໆ ສຸກໂລດ. ອັນນີ້ບໍ່ໄດ້ຊາ. ໂມທຳມະຊາດ. ໂອ້ ຕົ້ນໄມ້ ຕົ້ນວິກນີ້ໃຫຍ່ດີພີ່ນ້ອງເນາະ. ໂຕ ດຽວເອົາໝາກໂມຊ່ອຍນ້ອງເຕ້ຍ ຊ່ອຍເຈົ້າບັກແຕງເດີ. ໂດຍ ຂອບໃຈ. ຊ່ອຍກັນພີ່ນ້ອງເອີຍເນາະ. ເບິ່ງ ຈ່າຍເງິນນ້ອງເຕ້ຍ ຂອງນ້ອງເຕ້ຍເທົ່າໃດ? 70. 70. ໂດຍ. 70 ພີ່ນ້ອງເອີຍ. ຂອງນ້ອງເຕ້ຍ 70,000 ພີ່ນ້ອງເອີຍເນາະ. ເອົາໃຫ້ 100,000. ໂດຍ. ໃຫ້ 100,000 ເດີ. ໂດຍ. ໂດຍ ຂອງປ້າບາດນີ້ ຂອງປ້າເທົ່າໃດຫະ? ໂທ ຖົງ 30 ພັນ. 30 ບໍ່? ຖົງ 30 ພັນ. 50 ມັນກໍໄດ້. 50 ບໍ່? ເອົາ ທາງນີ້ບໍ່ຫຼຸດໃຫ້ເນາະ. ເອົ້າ ໃຈດີແທ້ຊະພີ່ນ້ອງເອີຍ. ດຽວຫາເງິນເບິ່ງກ່ອນເດີ. ທາງນີ້ບໍ່ຫຼຸດໃຫ້ພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆ. ທາງນີ້ບໍ່ຫຼຸດໃຫ້ ທາງນັ້ນເພີ່ມໃຫ້ແລ້ວກັນ. ຂອບໃຈ ຂອບໃຈຄືກັນເນາະ. ໄປ ໄປ ເອົາລົດຂຶ້ນລົດບ່າວໄປ. ຊື້ຊ່ອຍຜູ້ເລັກຜູ້ນ້ອຍໄປພີ່ນ້ອງເອີຍ ພໍໄດ້ໄປຊ່ອຍກັນໄປ. ແດງກໍມີແຕ່ໝາກງາມໆ ໃຫ້ບໍ່ເນາະ. ຊິເອົາເຂົ້າໄວ້ໃນໄດ້ເອື້ອຍ ຢ້ານມັນຊ້ຳໄດ໋. ແມ່ນ ຊິເອົາເຂົ້າໄວ້ໃນ ເປີດປະຕູເຂົ້າໄວ້ໃນກໍໄດ້. ໂຫຼດເລີຍ. ເຈົ້າໄດ້ໝາກໄວ້ກິນບໍ່? ຫຶ? ໝາກໄວ້ກິນບໍ່? ບໍ່. ເລິກໆ ຖືໄດ້ບໍ່? ຖືໄດ້ບໍ່? ໂທ້ ພີ່ນ້ອງເອີຍ ຊື້ໝາກໂມຊ່ອຍນ້ອງເຕ້ຍ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ມັດໄດ້ຫຼາຍເດີ ມັດໄດ້ເດີ ຢ່າມັນກິ້ງເດີ. ມັດຢູ່ໃນຫັ້ນແຫຼະ. ອຶບ ໄດ້ບໍ່ ໄດ້ບໍ່? ລຶກ. ປີນີ້ຖືວ່າເປັນເທື່ອແລກພີ່ນ້ອງເອີຍເນາະ ທີ່ວ່າຊື້ໝາກໂມຊ່ອຍເພິ່ນ. ປີກາຍນີ້ກໍຊື້ຊ່ອຍເພິ່ນຢູ່ ຊື້ຊ່ອຍທຸກປີ. ມັດໄວ້ ໄວ້ ເພາະວ່າຄັນເອົາໄວ້ທາງນອກນະ ມັນຈະຊ້ຳພີ່ນ້ອງເອີຍເນາະ ກໍເລີຍເອົາໄວ້ໃນ. ຊື້ເມືອພໍໄດ້ແບ່ງກັນກິນບາດໃດ ໃຫ້ໄປນາ. ມັດໄວ້. ໃຫ້ບໍ່? ໄປເລີຍ. ຖົງສຸດທ້າຍເບິດລະ. ຄັກໆໆໆ ພີ່ນ້ອງເອີຍ. ກໍມີແຕ່ຂີ້ຕົມ. ເບິດບໍ່ບາດນີ້? ເບິດ. ເບິດບໍ່? ໂອເຄ ພີ່ນ້ອງເອີຍ ເບິດແລ້ວບາດນີ້ເນາະ. ໂດຍ. ມື້ນີ້ນອນໃສມື້ນີ້? ບໍ່ຮູ້ຄືກັນ. ບໍ່ຮູ້. ໂດຍ. ບາງເທື່ອກໍເມືອພຸ້ນ ບາງເທື່ອກໍນອນພີ້. ບາງເທື່ອກໍເມືອນອນຢູ່ພຸ້ນ ບາງເທື່ອກໍນອນຢູ່ພີ້. ໂດຍ ເພາະວ່າແມ່ຕູ້ເພິ່ນຊິເມືອຂຸດຂຸມ. ຂຸດຂຸມຫຍັງ? ໃສ່ ບາງເທື່ອກໍໃສ່ຕາໜ່າງ. ຕາໜ່າງເຮືອນນະ? ບໍ່ ຕາໜ່າງເຮືອນ ດິນປ້າ. ດິນປ້າ ໂຕນີ້ປ້າໂຕຂີ່ລົດຈັກນີ້. ໂອ້ ໂຕລາວມີລູກຂີ່ທາງໜ້າ ລູກນ້ອຍ. ເຕັນລາວຢູ່ບົນຊິມແຫຼະ ແມ່ຕູ້ກັບຕູ້ມາໄປເຮັດໃຫ້. ໂດຍ ຖືວ່າເບິດມື້ນີ້ເນາະ. ໂດຍ. ຜູ້ໃດມື້ອື່ນຂາຍໃໝ່ອີກບໍ່? ມື້ນີ້ຍັງຢູ່ບໍ່ໝູ່? ບໍ່. ເບິດແລ້ວ. ໂດຍ. ໄປເອົາມາໃໝ່. ມື້ອື່ນໄປເອົາໃໝ່. ເອີ ໄປເອົາໃໝ່. ໂດຍ. ເອີຍ ພີ່ນ້ອງເອີຍ ອ້າວ ບໍ່ໄດ້ມີຂອງຕ້ອນຂອງຝາກໄດ໋ມື້ນີ້ເດີ. ໂດຍ. ແລະມາຊື້ໝາກໂມຊ່ອຍ. ໂດຍ. ເອີຍ ພີ່ນ້ອງເນາະ ທາງນ້ອງເພິ່ນກະຄືເກົ່າຫັ້ນແຫຼະເນາະ ຢູ່ໄປແຕ່ລະມື້ແຕ່ລະວັນ ຫຼັງຈາກທີ່ວ່າເຮົາເຮັດເຮືອນເຮັດຊານໃຫ້ເພິ່ນແລ້ວ ແລ້ວກະຢູ່ໄປແບບນີ້ແຫຼະ ຫາໄປກິນໄປເນາະ. ໂດຍ. ແມ່ນຫຍັງຄົບ ຍຸງຄົບບໍ່? ບໍ່. ໃສ່ ຄືບໍ່ໃສ່ເກີບແດ່? ເກີບຢູ່ພຸ້ນ. ໄປ ໄປ ໄປຢືນຢູ່ໄປ ຍຸງກິນໄດ້ຫັ້ນ. ເພິ່ນຢືນຫ່າງບໍ່ ຄືເປັນຜອມໆລົງກວ່າເກົ່າເນາະ ນ້ອງເຕ້ຍນີ້ ຢືນຫ່າງບໍ່? ຈັກໜ້ອຍກໍເປັນສາວແລ້ວເດ້ນີ້ເນາະ. ກໍເປັນສາວແລ້ວນີ້. ພີ່ນ້ອງເອີຍ ຈັກໜ້ອຍກໍເປັນສາວແລ້ວ ເລີ່ມຢືນຫ່າງແລ້ວເດ້. ເນາະ ຢືນຢູ່ນີ້ເນາະ ວ່າຊິແຄປຮູບນີ້. ເດີ ເອົາອີກກ່ອນບາດໜຶ່ງ. ໂອເຄ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າແນວນັ້ນແຫຼະ ມື້ໜ້າມື້ໃນຈັ່ງຊິມາຫາໃໝ່ບາດນີ້ເດີ. ໂດຍ. ກັບກ່ອນ ແວະມາຊື້ໝາກໂມຊ່ອຍນ້ອງເຕ້ຍ ພີ່ນ້ອງເອີຍ. ໂດຍ. ວ້າ ອັນນີ້ໝາກມ່ວງນີ້ເນາະ. ໂດຍ. ມ່ວງ ພີ່ນ້ອງເອີຍ. ຕອນນີ້ຫາຄ່ຳກໍຊິເບິດຢູ່ດອກເນາະ. ໂອ້ ເບິດໄວ້ຂາຍມື້ໃໝ່ອີກເນາະ. ມື້ອື່ນໄປເອົາມາປ້າເນາະ. ມື້ອື່ນ ດຽວມື້ອື່ນກໍໄປເອົາແຫຼະ. ໄປເອົາ ໄກບໍ່ ໄປເອົາ? ໄກ. ກໍໄກເຕີບ. ໄກໂພສີ. ໂອ້ ຢູ່ພຸ້ນບໍ່? ໂອ້ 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 ໝາກແຕງຫຼາຍເນາະ ແຕ່ວ່າສ່ວນຫຼາຍກໍມີແຕ່ຍາມນີ້ເຂົາເຈົ້າມີຂາຍເນາະ. ມັນບໍ່ເນາະ ເຄືອມັນຕາຍບໍ່? ແມ່ນ ມັນປູກ ມັນແມງອັນນັ້ນກິນຫຼາຍ. ໝາກແມງເຕົ່າທອງ ເຕົ່າທອງເນາະ. ແມ່ນ. ແຕງກະມັນບໍ່ມີ ອັນນີ້ກະທອນເຂົ້າມາ ເຂົາກໍບໍ່ຢາກຂາຍ. ແຕງມັນບໍ່ຫຼາຍ. ໂອ້ຍ ພີ່ນ້ອງເອີຍເນາະ ໄປໃສເດີນ້ອງເດີ ນ້ອງເດີ. ໂດຍ. ໂຊກດີ ໂຊກດີ. ໂດຍ ຂອບຄຸນ ຂອບຄຸນເດີ ບ່າວແສນ ທີ່ ໂດຍ ມາຊ່ອຍ ມາຊື້ຊ່ອຍໝາກໂມ ຊ່ອຍນ້ອງເຕ້ຍ ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍ ເດີນທາງປອດໄພ ສາທຸ. ໂດຍ ແລ້ວດຽວມື້ໜ້າດຽວຊິເຂົ້າໄປຢ້ຽມເບິ່ງຢູ່ເຮືອນຢູ່ຊານ. ໂດຍ ບາງມື້ກໍບໍ່ໄດ້ຢູ່ພຸ້ນ. ມື້ກໍຢູ່ນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ໄປ ທາງບ່າວແສນກໍຈະຂໍເດີນທາງກັບກ່ອນບາດນີ້.